ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ບັນຍາກາດຍາມເຊົ້າເນາະ, ຕອນນີ້ບ່າວໄທບ້ານນອກກັບອ້າຍນ້ອງຫວຽດເນາະ ຈະໄດ້ເດີນທາງໄປທີ່ເມືອງນາກາຍເນາະພີ່ນ້ອງ ກັບເມືອງຍົມມະລາດເນາະ. ກະພາພີ່ນ້ອງມາເບິ່ງທຳມະຊາດຕາມຖະໜົນຫົນທາງເນາະພີ່ນ້ອງ, ມີແຕ່ພູເຂົາສູງໆ ພີ່ນ້ອງເນາະ. ບ່າວໄທບ້ານນອກຫາກໍເຄີຍເຫັນເນາະ ທີ່ເຫັນກ້ອນຫີນຕັ້ງສູງຈັ່ງຊີ້ເນາະພີ່ນ້ອງເນາະ, ເພາະວ່າທາງໝູ່ບ້ານບ່າວໄທບ້ານນອກແມ່ນບໍ່ຄ່ອຍມີພູເຂົາສູງຈັ່ງຊີ້ພີ່ນ້ອງ, ກໍມີຢູ່ ແຕ່ວ່າພູເຂົາຕ່ຳເນາະ ບໍ່ມີສູງແບບນີ້ເນາະ. ໂອ້ ພີ່ນ້ອງ ສະອອນອີ່ຫຼີເນາະ, ໝູ່ບ້ານເພິ່ນນີ້ຢູ່ກັບທຳມະຊາດແທ້ໆ ພີ່ນ້ອງເອີຍເນາະ. ນີ້ແຫຼະເນາະ ທຳມະຊາດຂອງເມືອງລາວເຮົາເນາະ, ເມືອງຍົມມະລາດ ແຂວງຄຳມ່ວນ ພີ່ນ້ອງເນາະ. ນີ້ພີ່ນ້ອງ ຕອນນີ້ມາຮອດຂົວຂ້າມເຊບັ້ງໄຟເນາະພີ່ນ້ອງ. ໂອ້ ເຊບັ້ງໄຟ ໂອ້ ງາມໆໆ ພີ່ນ້ອງ. ຖ່າຍຮູບໄວ້ ຖ່າຍຮູບໄວ້ລະກະ ພີ່ນ້ອງ ນີ້ເດີພີ່ນ້ອງເນາະ ເຊບັ້ງໄຟ ແຂວງຄຳມ່ວນເນາະພີ່ນ້ອງ. ເຊບັ້ງໄຟ ເມືອງມະຫາໄຊ ແຂວງຄຳມ່ວນ. ມາເຈົ້າ ທຸກຄົນ. ໂຕ ນີ້ເນາະ ຄັ້ງແລກຂອງຊີວິດເນາະ ທີ່ໄດ້ເຫັນຂົວຂ້າມເຊບັ້ງໄຟພີ່ນ້ອງ. ໂອ້ ງາມຫຼາຍພີ່ນ້ອງ. ໂອ້ ເນາະ ພີ່ນ້ອງເອີຍ ເຊບັ້ງໄຟນີ້ ນ້ຳໄຫຼໂຄດແຮງເລີຍພີ່ນ້ອງເນາະ. ນີ້ ແລ້ວກະກວ້າງເນາະ ກະແສນ້ຳແຮງຄັກເລີຍ. ວິດີໂອເນາະ. ເອົາ ທຸກຄົນ ຕອນນີ້ບ່າວໄທບ້ານນອກມາຮອດທີ່ຂົວຂ້າມເຊບັ້ງໄຟເນາະ ເມືອງມະຫາໄຊ ແຂວງຄຳມ່ວນພີ່ນ້ອງ. ທຳມະຊາດງາມຫຼາຍພີ່ນ້ອງ ເບິ່ງທາງພຸ້ນເນາະ. ໂອ້ ງາມໆ ພີ່ນ້ອງ ແຕ່ວ່າກະແສນ້ຳໂຄດແຮງເລີຍພີ່ນ້ອງເນາະ. ນ້ຳນີ້ເປັນຕາຢ້ານຄັກຂະໜາດເລີຍ ສຸດຍອດພີ່ນ້ອງ. ຫຼັງຈາກທີ່ບ່າວໄທບ້ານນອກພາພີ່ນ້ອງມາເບິ່ງວິວທຳມະຊາດຂອງເມືອງມະຫາໄຊເນາະ ເຊບັ້ງໄຟພີ່ນ້ອງ, ຕອນນີ້ກໍໄດ້ເດີນທາງໄປທີ່ເມືອງຍົມມະລາດກັບເມືອງນາກາຍເນາະພີ່ນ້ອງ. ຫົນທາງນີ້ໂຄດດີເລີຍພີ່ນ້ອງເອີຍເນາະ, ແຕ່ເຂົ້າໄປໃນນີ້ບໍ່ຮູ້ວ່າເປັນຈັ່ງໃດເນາະພີ່ນ້ອງ. ດຽວເຮົາໄປຕິດຕາມຮັບຊົມນຳກັນເດີພີ່ນ້ອງເດີ, ໄປທ່ຽວນຳບ່າວໄທບ້ານນອກເນາະ. ເພາະວ່າຊ່ວງນີ້ລາຄານ້ຳມັນກໍແພງໆ ພີ່ນ້ອງເນາະ, ແຕ່ບ່າວໄທບ້ານນອກຢາກເຫັນທຳມະຊາດ ຢາກເຫັນວິວທາງແຂວງຄຳມ່ວນເນາະ, ກໍເລີຍຕັດສິນໃຈເດີນທາງກັບອ້າຍນ້ອງຫວຽດນາມພີ່ນ້ອງ. ໄປຊົມກັນເລີຍ. ນີ້ເປັນນາແຊງເດີພີ່ນ້ອງເດີ. ໂອ້ ຄັກເນາະ ເພິ່ນເຮັດນາແຊງ. ໂອ້ ງາມໆ ພີ່ນ້ອງ ມີພູເຂົາເນາະ. ຕີນພູກໍຈະມີທົ່ງນາ ນາແຊງພີ່ນ້ອງເນາະ. ໂອ້ ງາມຫຼາຍພີ່ນ້ອງເອີຍ ທຳມະຊາດເມືອງລາວ. ງາມຂະໜາດເລີຍພີ່ນ້ອງເອີຍເນາະ, ເບິ່ງຈັ່ງໃດກໍບໍ່ຄ່ອຍເບື່ອເລີຍເນາະ. ຖ່າຍແລ້ວຖ່າຍອີກເນາະ, ເກັບໄວ້ເລື້ອຍໆເນາະ, ພໍກັບມາຮອດເຮືອນຮອດຊານແລ້ວກໍໄວ້ເບິ່ງເນາະພີ່ນ້ອງ. ນີ້ລະພີ່ນ້ອງ ຖ້າບໍ່ໄດ້ເດີນທາງອອກຈາກເຮືອນຈາກຊານເນາະ ກະບໍ່ໄດ້ເຫັນທຳມະຊາດທາງນອກເນາະພີ່ນ້ອງ. ຕ້ອງໄດ້ເດີນທາງ ໄດ້ເປີດມຸມມອງໃໝ່ໆເນາະ. ນີ້ແຫຼະຊີວິດພີ່ນ້ອງເອີຍ ຈັ່ງມີຄວາມສຸກເນາະພີ່ນ້ອງ. ເດີນທາງແບບນີ້ ບ່າວໄທບ້ານນອກຮູ້ສຶກວ່າມ່ວນຫຼາຍພີ່ນ້ອງເນາະ ເພາະວ່າໄດ້ເຫັນສິ່ງໃໝ່ໆ ສິ່ງທີ່ແປກໆຂອງທຳມະຊາດ ຮູ້ສຶກວ່າໂລ່ງໃນໃຈ ແລະກະຊື່ນໃຈແຮງພີ່ນ້ອງເອີຍເນາະ. ເບິ່ງທຳມະຊາດພູເຂົາປານໃນໜັງເລີຍພີ່ນ້ອງເນາະ ແຕ່ນີ້ໄດ້ເຫັນກັບຕາຕົວຈິງ ບ່າວໄທບ້ານນອກຕ້ອງເລີຍຮ້ອງວ່າວ້າວແທ້ໆເນາະ. ສຳລັບຜູ້ໃດຕ້ອງໄດ້ມາເຂດນີ້ຕ້ອງຮ້ອງວ້າວແທ້ໆລະພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ງາມຫຼາຍ ງາມຫຼາຍເນາະ. ເສັ້ນທາງຈາກເມືອງມະຫາໄຊໄປເມືອງຍົມມະລາດເນາະ ທຳມະຊາດຢູ່ແຄມທາງ. ໂອ້ ງາມ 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 ງາມ.ນີ້ພີ່ນ້ອງ ນ້ຳເທີນເນາະ ເສັ້ນທາງໄປເມືອງຍົມມະລາດ. ນີ້ຄືເມືອງນາກາຍເດີພີ່ນ້ອງ. ໂອ້ ເພິ່ນກຳລັງຈັດບຸນຫຍັງເນາະ. ເພິ່ນກຳລັງຈັດງານບຸນປີໃໝ່ລາວປະຈຳປີ 2026 ຂອງເມືອງນາກາຍເດີພີ່ນ້ອງເດີ. ໂອ້ ບັນຍາກາດໂຄດຫຼາຍຄົນເນາະ. ສຸດຍອດເລີຍຄັບພີ່ນ້ອງ ພໍ່ແມ່ພີ່ນ້ອງທັງໝົດ ສຸດຍອດເລີຍພໍ່ແມ່ພີ່ນ້ອງເນາະ. ໂອ້ ເມືອງນາກາຍ ບ່າວໄທບ້ານນອກບໍ່ຄິດວ່າຊິມາຮອດເມືອງນາກາຍ ແຂວງຄຳມ່ວນ ເປັນເມືອງທີ່ຢູ່ເທິງພູເລີຍເນາະ ກໍວ່າໄດ້ພີ່ນ້ອງ ເພາະວ່າຫົນທາງທີ່ເຮົາຈະມາຮອດເມືອງນີ້ຂຶ້ນພູເນາະ. ຕອນນີ້ເຂົາເຈົ້າກຳລັງຈັດພິທີງານບຸນປີໃໝ່ປະຈຳປີເນາະ.